ສະບາຍດີພີ່ນ້ອງເມືອງໄທ, ສະບາຍດີຄົນລາວທີ່ເຮັດວຽກຢູ່ເມືອງໄທ, ສະບາຍດີພີ່ນ້ອງຄົນໄທທຸກໆຄົນທີ່ທຳງານຢູ່ຕ່າງແດນ. ທຸກຄົນເນາະ, ວັນນີ້ບ່າວບູນີກໍຢູ່ທີ່ຫ້ອງນະ, ບໍ່ໄດ້ໄປວຽກແລ້ວນະ. ບ່າວບູນີກໍຢຸດໃນການຂັບລົດ, ກໍຄືຊ່ວງນີ້ສອງສາມມື້ຫຼັງເນາະ, ກ່ອນທີ່ບ່າວບູນີຈະຂັບລົດສີຟ້າສີຂຽວໄປສົ່ງນະ, ກ່ອນຈະສົ່ງກໍມີບັນຫານະທຸກຄົນ, ທີ່ເຂົາຂັບລົດມາດາດບ່າວບູນີເນາະ, ແລ້ວກໍຍ້າຍທີມງານມາຂັບວານນີ້ເປັນຂອງສ່ວນຕົວຂອງຄົນອື່ນ, ແລ້ວຂັບໄປກໍຂຶ້ນຟຸດບາດເນາະ, ກໍມີກົງ ຫຼືວ່າລໍ້ບາຍ. ແລ້ວບ່າວບູນີກໍຄິດວ່າ ໃນໃຈບໍ່ຢາກໄປແລ້ວເນາະ, ຢ້ານຖ້າວ່າມັນເກີດໜັກກວ່ານີ້ຈະເຮັດແນວໃດ, ປະມານນັ້ນນະທຸກຄົນ. ແລ້ວບ່າວບູນີກໍໄດ້ໄປຂໍເພິ່ນເຊົ້າວັນນີ້. ແລ້ວຕໍ່ໄປບ່າວບູນີກໍຄິດວ່າຈະທຳຄລິບແບບນີ້ເລື້ອຍໆນະທຸກຄົນ, ທຳຄລິບແບບນີ້ເລື້ອຍໆ ແລ້ວກໍຂາຍຂອງ ຂາຍອອນລາຍໄປ. ຍັງໄງກໍຝາກຕິດຕາມ ແລະ ຝາກເປັນກຳລັງໃຈເນາະ, ແລ້ວກໍດູຄລິບຂອງບ່າວບຸນມະນີ, ເບິ່ງຄລິບບ່າວບຸນມະນີກໍຢ່າລືມທີ່ຈະບໍ່ຂ້າມໂຄສະນາເນາະ, ເພື່ອເປັນການສະໜັບສະໜູນໃຫ້ບ່າວບຸນມະນີໄດ້ທຳຄລິບ ໄດ້ມີລາຍໄດ້ຈາກຢູທູບນະຄັບ. ກໍຂອບຄຸນທຸກຄົນນະຄັບທີ່ໄດ້ເມັ້ນໃຫ້ກຳລັງໃຈອັນນູ້ນນີ້ນັ້ນຫຼາຍໆເນາະ, ຢ່າງເຊັ່ນຕອນບ່າວບູນີໄປຂັບລົດເນາະ, ໃຫ້ກຳລັງໃຈໃຫ້ອີ່ຫຍັງເນາະ. ຕໍ່ໄປບ່າວບູນີກໍຈະໄປຖ່າຍຄລິບກັບເພື່ອນນະ, ແລ້ວກໍເຮັດດ້ວຍຕົນເອງ, ຖ່າຍຄລິບລົງຢູທູບ ແລ້ວກໍຂາຍເຄື່ອງໄປນຳ ປະມານນັ້ນເນາະທຸກຄົນ. ມາທຸກຄົນເນາະ, ເວົ້າຫຼາຍແລ້ວ, ວັນນີ້ບ່າວບູນີກໍຈະພາທຸກຄົນໄປດູຄລິບຂອງເມືອງໄທອີກແລ້ວນະທຸກຄົນ, ເຊິ່ງຢູ່ທີ່ໃນໄອຄອນສະຫຍາມ ຫຼືວ່າແຖວແມ່ນ້ຳເຈົ້າພະຍາແມ່ນບໍ່ທຸກຄົນ, ທີ່ແບບວ່າຕອນນີ້ເນາະ ແບບຄົນຄຶກຄື້ນຂະໜາດເນາະ, ທັງໆທີ່ຍັງບໍ່ຮອດສົງການເທື່ອ ແບບຄົນມາຫຼາຍແຮງນະ, ຄົນຫຼາຍໆທີ່ເຂົ້າມາເນາະ, ບໍ່ວ່າຈະເປັນຊາວຕ່າງຊາດເນາະ ທີ່ໄດ້ມາເນາະ. ຄິດວ່າຖ້າວ່າຮອດສົງການແທ້ຈະອະລັງການນະທຸກຄົນ. ກ່ອນຈະໄປດູຄລິບກໍຢ່າລືມກົດໄລກົດຊັບສະໄຄຣບ໌ໃຫ້ບ່າວບຸນມະນີນະຄັບທຸກຄົນ. ດຽວບ່າວບຸນຂໍເປີດຄລິບແລ້ວກໍດູໄປນຳກັນເນາະ ວ່າບັນຍາກາດມັນງາມສ່ຳໃດນະທຸກຄົນ. ເມືອງໄທນະ, ໄປດູເມືອງໄທກັນທຸກຄົນ. ບ່າວບຸນນີຂໍເປີດຄລິບມາ, ມາເປີດແລ້ວນະທຸກຄົນ. ດຽວເອົາເປີດຄລິບມານະທຸກຄົນ. ໄປດູນຳກັນເລີຍ. ໂອ້ໂຫ ສຸດຍອດອີ່ຫຼີນະທຸກຄົນ, ສຸດຍອດຫຼາຍເລີຍ. ຂະໜາດຍັງບໍ່ຮອດສົງການເນາະນີ້ເນາະ, ຖ້າວ່າຮອດສົງການນີ້ ໂອ້ໂຫ ຄົນເນາະ, ຄົນຈະເຕັມເລີຍເນາະ. ເຫັນບໍ່ທຸກຄົນ? ຕຶກເຕັມ ຕຶກແບບສູງໆນະເນາະ. ອັນນີ້ແມ່ນການສະເຫຼີມ ບໍ່ແມ່ນ ການທົດລອງນະ ໃຊ່ໄໝເນາະ? ການທົດລອງທີ່ງານບໍ່ແບບນີ້? ວ້າວ ງາມອີ່ຫຼີເນາະ, ງາມແທ້ວ່າ. ຖ້າວ່າຮອດສົງການນີ້ແຮ່ງຄຶກຄື້ນ ຄຶກຄື້ນກວ່ານີ້ເນາະ, ຕາມທີ່ເບິ່ງຄລິບ ຕາມທີ່ໄດ້ເຫັນນະທຸກຄົນ, ເຫັນບໍ່? ໂອ້ໂຫ ເມືອງໄທເອີຍ ເມືອງໄທ. ເນາະ ກໍຈະເຫັນພີ່ນ້ອງຄົນໄທ ພີ່ນ້ອງຊາວຕ່າງຊາດເນາະ, ສ່ວນຫຼາຍກໍຈະເປັນຊາວຕ່າງຊາດນະທຸກຄົນ ທີ່ເຂົ້າມາຊົມໃນງານເນາະ. ອັນນີ້ບໍ່ຮູ້ວ່າມັນເປັນງານຫຍັງນະທຸກຄົນເນາະ, ແລ້ວບ່າວບຸນນີຄິດວ່າແບບມັນເປັນການທີ່ແບບວ່າກຽມສະເຫຼີມສະຫຼອງວັນສົງການນະ, ບໍ່ຮູ້ວ່າມັນແມ່ນແທ້ຫຼືບໍ່ນະທຸກຄົນ. ອັນນີ້ແມ່ນແບບກຽມຫັ້ນນະ. ໂອ້ໂຫ ຂະໜາດຍັງບໍ່ຮອດສົງການເນາະ ຄົນເຕັມເລີຍເນາະ. ປາດໂທ້ ອັນນີ້ມັນຢູ່ແຖວໃດນະທຸກຄົນ? ຢູ່ແຖວແມ່ນ້ຳເຈົ້າພະຍາບໍ່ ຫຼືວ່າຢູ່ແຖວໄອຄອນສະຫຍາມ? ໄອຄອນສະຫຍາມກໍຕິດແມ່ນ້ຳເຈົ້າພະຍາແມ່ນບໍ່? ອັນນີ້ຄົນກໍເຕັມເລີຍ. ສ່ວນຫຼາຍກໍຈະແມ່ນຄົນຕ່າງປະເທດເນາະ ຊາວຕ່າງຊາດທີ່ເຂົ້າມາຊົມ ເຂົ້າມາທ່ຽວເມືອງໄທຫຼາຍເນາະ. ໂອ້ໂຫ ທຸກຄົນເນາະ ກໍເຫັນເຈົ້າຊີວິດເນາະ ທີ່ຢູ່ໃນຕຶກ ຢູ່ຕຶກນັ້ນນະ ເຫັນບໍ່? ອັນນີ້ແມ່ນເຂດຫຍັງນະທຸກຄົນ ແລ້ວກະຜູ້ໃດທີ່ຮູ້ເນາະ ເພາະວ່າບ່າວບຸນນີ້ໄດ້ເຫັນຄລິບສອງສາມວັນເນາະ ບ່າວບຸນນີ້ຄິດວ່າອັນນີ້ເປັນຄລິບທີ່ແບບວ່າສະເຫຼີມສະຫຼອງ ຫຼືວ່າແບບກຽມສະເຫຼີມສະຫຼອງວັນສົງການປະມານນັ້ນເນາະ. ບ່າວບຸນນີ້ຄິດວ່າປະມານນັ້ນ ບໍ່ຮູ້ວ່າແມ່ນແທ້ຫຼືບໍ່ນະທຸກຄົນ ຫຼືວ່າມີງານອີ່ຫຍັງຕ່າງໆນະ ທີ່ໄດ້ຈັດນີ້ນະເນາະ ບ່າວບຸນນີ້ກໍບໍ່ຮູ້ເນາະ ເພາະວ່າໄດ້ເຫັນຄລິບແລ້ວ ປາດ ເພາະວ່າມັນເປັນຕາສະອອນນະ ເຫັນຄົນຫຼາຍໆເນາະ ທັງໆທີ່ຍັງບໍ່ແມ່ນສົງການປະມານນັ້ນນະ. ໂອ້ໂຫ ເລີຍເນາະ ຜູ້ທີ່ເກືອບທຸກຄົນເນາະ ທີ່ຫຍິບມືຖືຂຶ້ນມາຖ່າຍເນາະ ຂຶ້ນມາຖ່າຍມາດູງານແບບນີ້ນະ ເພາະວ່າມັນອະລັງການແຮງທຸກຄົນເອີຍ. ຄົນເຕັມເລີຍເນາະ ຄົນເຕັມເລີຍ. ສະອອນເນາະ ຢາກໄປເບິ່ງແມ່ເດັກນ້ອຍເນາະ ພາລູກພາຫຼານມາເນາະ ມາເບິ່ງ ມາຊົມບັນຍາກາດເນາະ. ບ່າວບຸນນີ້ບໍ່ຮູ້ວ່າເພິ່ນຈັດງານຫຍັງຂຶ້ນນີ້ເນາະ ຜູ້ໃດທີ່ຮູ້ກໍບອກບ່າວບຸນມານີແດ່ເນາະ ເພາະວ່າເຫັນຄລິບສອງສາມມື້ຫຼັງນີ້ ແລ້ວບ່າວບຸນນີ້ກໍໄດ້ນຳເອົາມາໃຫ້ຫຼາຍໆຄົນໄດ້ເຫັນເນາະວ່າ ອັນນີ້ມັນຈະຈັດງານກ່ຽວກັບການທົດລອງສົງການບໍ່ ຫຼືວ່າອີ່ຫຍັງນະ ບ່າວບຸນນີ້ກໍບໍ່ຮູ້ນະທຸກຄົນ ເພາະວ່າເຫັນຄລິບປະມານນີ້ກໍເລີຍວ່າໄດ້ເອົາມາຣີແອັກຊັນ ມາດູມາເບິ່ງເນາະ ເພື່ອໃຫ້ຫຼາຍໆຄົນໄດ້ເຫັນວ່າ ຖ້າວ່າຮອດສົງການແທ້ກໍຈະປະມານນີ້ເນາະ ຄວາມອະລັງການ ຄວາມຄຶກຄື້ນ ຄວາມງາມປະມານນັ້ນ ຫຼືວ່າຮອດສົງການແຮ່ງຄຶກຄື້ນກວ່ານີ້ແມ່ນບໍ່ທຸກຄົນ? ງາມແຮງເນາະທຸກຄົນ ງາມແຮງເລີຍ. ຢາກໄປທ່ຽວເນາະ ຢາກໄປທ່ຽວຈັກຄັ້ງໜຶ່ງໃນຊີວິດເລີຍເນາະ. ເຊື່ອວ່າວັນໜຶ່ງບ່າວບຸນນີ້ຕ້ອງໄດ້ໄປໃຫ້ໄດ້ນະ ເມືອງໄທເນາະ ໄປໃຫ້ໄດ້. ສະອອນເນາະ ຄວາມສວຍງາມຂອງເມືອງໄທ ຕຶກເນາະ ຄືແບບຕອນຄ່ຳນີ້ຍັງປານຕອນແຈ້ງເລີຍເນາະ. ຄວາມຕຶກມີຄວາມສະຫງ່າລາສີ ກໍຄືທີ່ເວົ້ານະເນາະ ບ່າວບຸນນີ້ໄດ້ເຫັນຄລິບນີ້ແລ້ວ ແບບວ່າມັນເຫັນແຕ່ພີ່ນ້ອງຊາວຕ່າງຊາດນະເນາະ ບໍ່ຄ່ອຍເຫັນແບບວ່າ ບໍ່ແມ່ນອີ່ຫຍັງ ແບບຄົນໄທເນາະ ຢູ່ໃນນີ້ ສ່ວນຫຼາຍແມ່ນຄົນຕ່າງຊາດທີ່ເຂົ້າມາທ່ຽວບ່ອນນີ້ນະ. ວ້າວ. ວ້າວ ໂທ້ ເຂົາເຈົ້າຍິງແບບອີ່ຫຍັງນະທຸກຄົນ ເປັນນ້ຳພຸນະທຸກຄົນເນາະ. ສະຖານທີ່ແຫ່ງນີ້ເນາະ ຖ້າວ່າຊ່ວງສົງການແຮ່ງຄັກເລີຍເນາະ ຕາມທີ່ໄດ້ເຫັນແບບນີ້ນະເນາະ ເພາະວ່າຄົນຫຼາຍແຮງເນາະ ຂະໜາດ ຂະໜາດຕອນນີ້ຍັງບໍ່ຮອດສົງການເນາະ ຄົນກໍເຕັມເລີຍເນາະ ຄົນກໍຫຼາຍແຮງ. ຖ້າວ່າຮອດສົງການນີ້ແຮງຄືນຂະໜາດເນາະ. ໂອ້ໂຫ ນີ້ ທຸກຄົນທີ່ມີໂທລະສັບມີຫຍັງນີ້ ຫຍິບມາຖ່າຍ ຫຍິບມາຖ່າຍວິດີໂອນະ ທຸກຄົນເຫັນບໍ່? ໂອ້ຍ ສວຍງາມຈິງໆ ເມືອງໄທເນາະ. ຈັດງານຫຍັງເດ ຄືວ່າງາມປານນີ້ເນາະ. ຢາກໄປດູ ຢາກໄປເບິ່ງເດ ໄປສຳຜັດຊ່ວງສົງການເນາະ. ນີ້ແລ້ວແຫຼະ. ຄົນບໍ່ມີແບບທາງຍ່າງ ບໍ່ມີທາງຍ່າງເລີຍນະທຸກຄົນ ເພາະວ່າຄົນຫຼາຍແຮງເນາະ. ຈັກງານຫຍັງເນາະນີ້ເນາະ ຄົນເຕັມຂະໜາດນີ້ເລີຍ. ຂະໜາດຍັງບໍ່ເຖິງສົງການເນາະ ຂະໜາດຍັງບໍ່ເຖິງສົງການແລ້ວ ຄົນເຕັມປານນີ້ເນາະ. ໂອ້ໂຫ. ກໍຈະປະມານນີ້ນະທຸກຄົນ ທີ່ບ່າວບຸນວີໄດ້ພາທຸກຄົນໄດ້ດູຄລິບເນາະ ກໍຄືເປັນຄລິບທີ່ແບບວ່າຄົນຫຼາຍແຮງນະທຸກຄົນ. ບໍ່ຮູ້ວ່າເພິ່ນຈັດງານຫຍັງຂຶ້ນເນາະ ຄິດວ່າເພິ່ນຈະລອງກ່ຽວກັບ ຖ້າວ່າສົງການຮອດກໍຈະລອງດູເນາະວ່າມັນຈະເປັນແບບໃດນະ ແລ້ວຖ້າວ່າມື້ສົງການແທ້ມັນຈະອະລັງການແບບນັ້ນບໍ່ ຫຼືວ່າມັນຈະອະລັງການກວ່ານັ້ນ. ໂອ້ໂຫ ເມືອງໄທແບບນີ້ນະທຸກຄົນ ທີ່ແບບວ່າຈັດອີ່ຫຍັງກະໃຫ້ອະລັງການໝົດນະທຸກຄົນ. ກໍຂອບຄຸນທຸກຄົນນະຄັບທີ່ຕິດຕາມບ່າວບຸນວີແຕ່ຕົ້ນຈົນຈົບ. ຂອບຄຸນທີ່ໃຫ້ກຳລັງໃຈ ຂອບຄຸນທີ່ຄອມເມັນ ຂອບຄຸນທີ່ດູຄລິບຈົນໝົດ ຈົນຈົບນະທຸກຄົນ. ກໍຂໍໃຫ້ທຸກຄົນມີສຸຂະພາບແຂງແຮງເນາະ ໜ້າທີ່ການເງິນການງານທຸກຢ່າງຂໍໃຫ້ປະສົບຜົນສຳເລັດເນາະ. ແລ້ວບ່າວບຸນວີເຊື່ອວ່າວັນໜຶ່ງບ່າວບຸນວີຕ້ອງໄດ້ໄປໄທ ຕ້ອງໄປທ່ຽວເມືອງໄທ ຕ້ອງໄປສຳຜັດບັນຍາກາດຕົວຈິງທີ່ເມືອງໄທ. ຂອບຄຸນທຸກຄົນມາກໆຄັບ ຂອບຄຸນທີ່ດູຄລິບ ບາຍບາຍ.